ຖະແຫຼງການລັດຖະບານແຫ່ງພະຣາຊອານາຈັກລາວສະໄໝຮື້ຟື້ນ. ນັບຖື ແລະ ຮັກແພງມາຍັງທຸກທ່ານ, ຕະຫຼອດທັງພີ່ນ້ອງປະຊາຊົນລາວ ທັງພາຍໃນ ແລະ ໃນທົ່ວໂລກ. ຈະຂໍອະທິບາຍໃຫ້ທຸກທ່ານໄດ້ຊາບວ່າ ຄຳຖະແຫຼງການວັນນີ້ເປັນການອະທິບາຍເຖິງຂໍ້ເທັດຈິງທີ່ທາງການ ສປປ ລາວ ປະຕິບັດມາຕະຫຼອດໄລຍະການຄອງອຳນາດ 45 ປີ ວ່າມີຜົນປາກົດການຢ່າງໃດຕໍ່ໜ້າປະຊາຊົນ ແລະ ປະຊາຄົມໂລກ ແລະ ຄວນຈະຫາວິທີທາງໃດເພື່ອດຳເນີນການແກ້ໄຂໃຫ້ປະຊາຊົນລາວທັງຊາດໄດ້ມີຄວາມຫວັງໃນການຢືນຢູ່ບົນຜືນແຜ່ນດິນອັນຄົບຖ້ວນຂອງລາວ. ບົດຄວາມທີ່ຈະນຳມາຖະແຫຼງການໃນວັນນີ້. ໜຶ່ງ, ສະພາແຫ່ງຊາດລາວຮັບຮອງເອົາກົດໝາຍສະບັບໃໝ່ວ່າດ້ວຍຊາວລາວ ແລະ ອົງການກວດສອບງົບປະມານ. ສອງ, ກໍລະນີພະນັກງານບໍລິສັດຈີນໄລ່ແມ່ຄ້າຂາຍຜັກຄົນລາວອອກຈາກຕະຫຼາດໃນສະຖານທີ່ຂາຍປະຈຳວັນ. ກອງປະຊຸມສະໄໝສາມັນຄັ້ງວັນທີ 10 ຂອງສະພາແຫ່ງຊາດລາວ ໄດ້ລົງມະຕິຮັບຮອງເອົາກົດໝາຍໃໝ່ວ່າດ້ວຍຊາວໜຸ່ມລາວ ເມື່ອວັນທີ 10 ພະຈິກ 2020 ທີ່ຜ່ານມາ ດ້ວຍສຽງສະໜັບສະໜູນ 102 ສຽງ, ຄັດຄ້ານ 14 ສຽງ ແລະ ບໍ່ອອກຄວາມເຫັນສີ່ສຽງ ຈາກຈຳນວນສະມາຊິກທັງໝົດ 120 ຄົນ ທີ່ເຂົ້າຮ່ວມກອງປະຊຸມ. ກົດໝາຍວ່າດ້ວຍຊາວໜຸ່ມລາວປະກອບດ້ວຍບົດບັນຍັດທີ 9 ພາກ 7 ໝວດ 63. ສະພາແຫ່ງຊາດລາວໄດ້ຮັບຮອງເອົາກົດໝາຍໃໝ່ ເພື່ອຮັບຮອງບົດບາດຂອງສະຫະພັນຊາວໜຸ່ມໃນການສຶກສາອົບຮົມ ແລະ ສ້າງຄວາມຈົງຮັກພັກດີຂອງເຍົາວະຊົນຕໍ່ພັກ. ໃນທັດສະນະທົ່ວໄປແລ້ວ, ເງື່ອນໄຂທີ່ທາງການລະບຸອອກມາຈະເປັນພຽງຂໍ້ກຳນົດເທົ່ານັ້ນ, ຊຶ່ງທາງການ ສປປ ລາວ ກໍຊາບທຸກບັນຫາວ່າ ຄ່ານິຍົມ ແລະ ຄວາມເຊື່ອໝັ້ນຂອງປະຊາຊົນລາວໃນຊາດມີຜົນປາກົດອອກມາຢ່າງໃດ. ເຊັ່ນ ກໍລະນີທີ່ເຍົາວະຊົນລາວທຸກເພດທຸກໄວໄປຂາຍແຮງງານທີ່ປະເທດໄທນັ້ນ ມີສາເຫດມາຈາກໃສ ແລະ ແມ່ນໃຜຈະເປັນຜູ້ແກ້ໄຂບັນຫານີ້ໃຫ້ໝົດໄປ ແລະ ຈະເອົາກົດໝາຍ ຫຼື ຈະສ້າງໃຫ້ມີວຽກເຮັດງານທຳໃຫ້ສົມດຸນລະຫວ່າງອັດຕາເງິນຄ່າງານ ແລະ ສະຫວັດດີການ. ເຫດຜົນທີ່ທາງການ ສປປ ລາວ ຖະແຫຼງການແຕ່ລະຄັ້ງນັ້ນ ເປັນພຽງທິດສະດີທີ່ຕ້ອງການແກ້ໄຂບັນຫາສະເພາະໜ້າ, ແຕ່ພາກປະຕິບັດຕົວຈິງຈະບໍ່ສອດຄ່ອງກັບແນວທາງທີ່ໄດ້ລະບຸໄວ້ໃນທຸກມາດຕາຂອງກົດໝາຍ. ໝາຍຄວາມວ່າ ທິດສະດີ ແລະ ພາກປະຕິບັດຈະບໍ່ຕົງກັນ. 45 ປີໃນການຄອງອຳນາດຂອງພັກປະຊາຊົນປະຕິວັດລາວ ນັບມື້ທີ່ຈະພົບກັບອຸປະສັກ, ໂດຍສະເພາະດ້ານການເງິນງົບປະມານເປັນຫຼັກ. ຄະນະບໍລິຫານພາຍໃນພັກບໍ່ມີຄວາມຈິງໃຈ ແລະ ບໍ່ຊື່ສັດຕໍ່ໜ້າທີ່. ອີງຕາມຄວາມຈິງ ແລະ ສະພາບການພາຍໃນ ແລະ ຕ່າງປະເທດ ຈະບໍ່ເອື້ອອຳນວຍໃຫ້ແກ່ການພັດທະນາປະເທດໃຫ້ສົມບູນໄດ້. ແຕ່ທາງການ ສປປ ລາວ ກໍຍັງໃຊ້ແຜນການໂຄສະນາຊວນເຊື່ອຫຼອກລວງປະຊາຊົນໃຫ້ຕາໃຈ ດ້ວຍການປະກາດຈະຟື້ນຟູຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ແລະ ໃຫ້ຫຼຸດພົ້ນຈາກຄວາມຍາກຈົນ. ຄຳຖະແຫຼງການຂອງຜູ້ນຳໄດ້ປະກາດກ້ອງໂລກມາແຕ່ສົກປີ 2014 ຫາ 2020 ແຕ່ກໍປາກົດການບໍ່ເປັນຮູບປະທຳ. ສຸດທ້າຍທາງການ ສປປ ລາວ ໄດ້ຖະແຫຼງອີກວ່າຈະໃຫ້ສຳເລັດໃນປີ 2024 ຫາ 2030. ດ້ານອົງການກວດສອບເງິນໄດ້ຊີ້ແຈງໃຫ້ເຖິງຄວາມບໍ່ສະດວກ ເນື່ອງຈາກຍັງມີການໃຊ້ອຳນາດຂອງກຸ່ມບຸກຄົນໃນພັກ ຈຶ່ງພາໃຫ້ງົບປະມານອັນມະຫາສານສູນເສຍຢ່າງບໍ່ມີຮ່ອງຮອຍ. ຜົນທີ່ໄດ້ຮັບກໍຄືທະນາຄານກາງຂາດງົບປະມານ ດ້ວຍນ້ຳມືຂອງການຈັດຕັ້ງພັກທີ່ກະທຳລົງໄປໂດຍບໍ່ຄຳນຶງເຖິງອະນາຄົດຂອງຊາດຈະຕົກຢູ່ໃນຄວາມສ່ຽງ. ບັນຫາດັ່ງກ່າວນີ້ຖືເປັນບັນຫາຊຳເຮື້ອທີ່ເກີດຂຶ້ນຢູ່ໃນ ສປປ ລາວ ພາຍຫຼັງຈາກການປ່ຽນແປງລະບອບ, ຊຶ່ງພັກປະຊາຊົນປະຕິວັດລາວໄດ້ທຳແຜນການແບ່ງປັນຜົນປະໂຫຍດແຕ່ລະຂະແໜງການໄວ້ເປັນຢ່າງດີ ເພື່ອເປັນການຕອບແທນນ້ຳໃຈຂອງຄະນະພັກປະຕິວັດຮ່ວມອຸດົມການ, ຊຶ່ງປະຊາຊົນລາວຈະບໍ່ມີໂອກາດໄດ້ຮູ້ເຖິງຄວາມຈິງຂອງພັກເທົ່າທຸກວັນນີ້. ເມື່ອບໍ່ນານມານີ້, ຄົນຈີນໄດ້ໄລ່ແມ່ຄ້າລາວທີ່ວາງຂາຍຜັກໃນຕະຫຼາດອອກຈາກຕະຫຼາດທີ່ເມືອງໄຊຍະບູລີ, ຕາມຖະແຫຼງຂ່າວຂອງວິທະຍຸກະຈາຍສຽງ VOA ໃນວັນທີ 24 ເດືອນ 11 2020. ຄຳຖາມມີຢູ່ວ່າ ເປັນຫຍັງຈີນຈຶ່ງໃຊ້ບົດບາດອັນໃຫຍ່ໂຕ ແລະ ສາມາດເປັນເຈົ້າຂອງກຳມະສິດທຸກຢ່າງໃນຜືນແຜ່ນດິນລາວ? ຫຼື ແຜ່ນດິນລາວຖືກໂອນມອບໃຫ້ເປັນສົມບັດຂອງຈີນຢ່າງເປັນທາງການໄປແລ້ວບໍ? ດັ່ງເຊັ່ນ ເມື່ອວັນທີ 21 ພຶສຈິກາທີ່ຜ່ານມາ, ພະນັກງານຊາວຈີນຂອງບໍລິສັດຮາວຮຸຍລາວ ຈຳກັດ ຊຶ່ງເປັນນັກລົງທຶນຈີນ, ບໍລິສັດຕະຫຼາດຮາວຮຸຍ ຕັ້ງຢູ່ບ້ານສີມຸງຄຸນ ເມືອງໄຊຍະບູລີ ແຂວງໄຊຍະບູລີ ໄດ້ມີພະນັກງານຄົນຈີນໄດ້ໃຊ້ອຳນາດໄລ່ແມ່ຄ້າຄົນລາວຄົນໜຶ່ງທີ່ຕັ້ງຮ້ານຂາຍຜັກຢູ່ໃນຕະຫຼາດ ດ້ວຍວາຈາດຸເດືອດ ພ້ອມທັງໄລ່ອອກຈາກຕະຫຼາດ. ພຶດຕິການດັ່ງກ່າວນີ້ສະແດງໃຫ້ເຫັນເຖິງຄວາມໂຫດຮ້າຍປ່າເຖື່ອນທີ່ມີຕໍ່ປະຊາຊົນລາວຜູ້ເປັນເຈົ້າຂອງແຜ່ນດິນ. ປະຊາຊົນໃນເຂດແຂວງໄຊຍະບູລີທີ່ມີອາຊີບເປັນພໍ່ຄ້າແມ່ຄ້າໃນຕະຫຼາດຮາວຫຸຍລາວ ຕ່າງກໍສະແດງຄວາມບໍ່ພໍໃຈໃນພຶດຕິການອັນໂຫດຮ້າຍຂອງພະນັກງານຈີນທີ່ໃຊ້ອຳນາດເກີນຂອບເຂດ. ໃນຖານະຄວາມເປັນສາຍເລືອດເຊື້ອສາຍລາວ, ລັດຖະບານແຫ່ງພະລາຊະອານາຈັກລາວສະໄໝຮື້ຟື້ນ ຂໍສະແດງຄວາມເສຍໃຈທີ່ມີເຫດການເຊັ່ນນີ້ເກີດຂຶ້ນກັບປະຊາຊົນຊາວລາວ ທີ່ທຳມາຫາກິນດ້ວຍຄວາມລຳບາກຍາກເຢັນ, ຈຶ່ງຂໍຮຽນມາຍັງຄະນະບໍລິຫານພ້ອມດ້ວຍພະແນກທີ່ກ່ຽວຂ້ອງ ຈົ່ງໄດ້ໃຫ້ຄວາມເປັນທຳແກ່ປະຊາຊົນລາວຜູ້ທີ່ເປັນກະດູກສັນຫຼັງຂອງຊາດ. ເມື່ອໃດຍາມໃດ ຄວາມຕ້ອງການຂອງລັດຖະບານທີ່ຕ້ອງການຂໍຄວາມຊ່ວຍເຫຼືອງົບປະມານຈາກນານາຊາດ, ລັດຖະບານຈະບໍ່ລືມຄຳວ່ານຳໄປປົວແປງ ແລະ ຟື້ນຟູຖານະຂອງປະຊາຊົນລາວໃຫ້ດີຂຶ້ນໄປເລື້ອຍໆ. ທ່ານທີ່ຮັກແພງທັງຫຼາຍ, ບັນຫາທີ່ກ່າວມາຂ້າງເທິງນີ້ເປັນໜ້າທີ່ຂອງຄະນະບໍລິຫານ ຄວນຈະຕ້ອງນຳມາສຶກສາເພື່ອຄວາມເປັນທຳ ແລະ ເພື່ອຫຼີກເວັ້ນບໍ່ໃຫ້ເຫດການຢ່າງນີ້ເກີດຂຶ້ນໃນຊີວິດປະຈຳວັນຂອງປະຊາຊົນລາວອີກຕໍ່ໄປ. ປະເທດຊາດຈະພົ້ນຈາກຄວາມທຸກຍາກ ຫຼື ຫຼຸດພົ້ນຈາກຄວາມເປັນທາດຂອງຕ່າງຊາດ ຄວນຈະຕ້ອງເປັນບຸກຄົນທີ່ຍອມເສຍສະຫຼະສ່ວນລວມ, ຊື່ສັດຕໍ່ຊາດ, ຊື່ສັດຕໍ່ປະຊາຊົນ ແລະ ຊື່ສັດຕໍ່ຕົວເອງ ເພື່ອໃຫ້ເປັນຕົວຢ່າງແກ່ລູກຫຼານທີ່ຈະສືບຕໍ່ໃນອະນາຄົດຂ້າງໜ້າ. ຂໍຮຽນໃຫ້ພີ່ນ້ອງປະຊາຊົນລາວໄດ້ຊາບທົ່ວເຖິງກັນອີກວ່າ ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນບໍ່ໄດ້ລົດລະພາລະກິດຊາດ ທີ່ຕ້ອງການໃຫ້ປະເທດລາວໄດ້ຮັບການແກ້ໄຂຕໍ່ໜ້າສາກົນ, ຊຶ່ງເປົ້າໝາຍຕ້ອງການໃຫ້ປະເທດລາວຫຼຸດພົ້ນຈາກການດ້ອຍການພັດທະນາ, ມີລະບົບການປົກຄອງດ້ວຍຄວາມເປັນທຳ, ປະກອບດ້ວຍນັກວິຊາການ ແລະ ເຕັກໂນໂລຊີອັນທັນສະໄໝໃນການສ້າງສາປະເທດຢ່າງໃຫ້ມີປະສິດທິພາບຕໍ່ໜ້າສາກົນ ແລະ ປະເທດອື່ນໆໃນໂລກ. ດັ່ງນີ້ຈຶ່ງຂໍປະກາດຈຸດຢືນໃຫ້ທຸກທ່ານ, ທຸກການຈັດຕັ້ງທັງພາຍໃນ ແລະ ນອກປະເທດໄດ້ຊາບທົ່ວກັນວ່າ ລັດຖະບານພະລາຊະອານາຈັກລາວສະໄໝຮື້ຟື້ນຈະບໍ່ຍອມຖອຍຫຼັງໃນການເດີນໜ້າເຂົ້າຫາທຸກອົງການສາກົນ, ໂດຍສະເພາະແມ່ນອົງການສະຫະປະຊາຊາດທີ່ເປັນຈຸດສູນກາງຂອງການລົງນາມເພື່ອຟື້ນຟູຄວາມຖືກຕ້ອງປອງດອງຊາດ ລະຫວ່າງລາວສອງຝ່າຍ ທີ່ມີເນື້ອໃນບັນຈຸໃນເອກະສານຢ່າງຄົບຖ້ວນ. ເພື່ອຄວາມເຂົ້າໃຈຂອງພີ່ນ້ອງປະຊາຊົນລາວທົ່ວໄປ ກ່ຽວກັບສະຖານະການຂອງໂລກທີ່ມີຄວາມກ່ຽວຂ້ອງກັບປະເທດລາວ, ຫວຽດນາມໃຕ້ ແລະ ຂະເໝນ. ກ່ອນອື່ນກໍຈະຂໍອະທິບາຍເຖິງທີ່ມາຂອງສອງລະບອບທີ່ມີສອງລະບົບບໍລິຫານປະເທດແຕກຕ່າງກັນ ແລະ ກໍມີການແຂ່ງຂັນການເລືອກຕັ້ງປະທານາທິບໍດີສະຫະລັດອາເມລິກາຄົນທີ 46. ພັກຣີພັບບລິກັນ ພາສາລາວແມ່ນພັກສາທາລະນະລັດ, ພາສາຝຣັ່ງມີຄວາມໝາຍວ່າ Grand Vieux Parti ຊື່ຫຍໍ້ GOP ແລະ ຖືກສ້າງຕັ້ງຂຶ້ນມາເມື່ອວັນທີ 28 ເດືອນກຸມພາ 1854. ຈາກນັ້ນພັກ GOP ໄດ້ບໍລິຫານປະເທດດ້ວຍອຳນາດບໍລິຫານທີ່ໃຫຍ່ທີ່ສຸດໃນສະຫະລັດອາເມລິກາ ແລະ ມີໄລຍະຕໍ່ເນື່ອງຈາກປີ 1861 ຫາ 1885. ສືບຕໍ່ມາປີ 2017 ທ່ານ ໂດນັລ ທຣຳ ກໍໄດ້ເຂົ້າໄດ້ຮັບຕຳແໜ່ງເປັນປະທານາທິບໍດີແຫ່ງສະຫະລັດອາເມລິກາ ໃນວັນທີ 20 ເດືອນມັງກອນ 2017 ແມ່ນຜູ້ທີ 20 ຂອງພັກຣີພັບບລິກັນ ແລະ ເປັນປະທານາທິບໍດີຂອງພັກໃນປັດຈຸບັນ. ພັກເດໂມແຄຣັດແມ່ນພັກປະຊາທິປະໄຕ ຫຼື ຈະເອີ້ນວ່າພັກປະຊາທິປະໄຕສັງຄົມນິຍົມ ຊຶ່ງປະກອບດ້ວຍປະຊາກອນຝ່າຍຊ້າຍເປັນພື້ນຖານ. ຕໍ່ມາພັກປະຊາທິປະໄຕເຂົ້າເປັນສະມາຊິກຂອງສະຫະພັນພັກກ້າວໜ້າ ຊຶ່ງໄດ້ເຕົ້າໂຮມທຸກໆພັກການເມືອງເພື່ອກ້າວເຂົ້າສູ່ພັກສັງຄົມນິຍົມສາກົນ ທີ່ເປັນພັກໃຫຍ່ເລີ່ມຈາກປີ 2013. ຄວາມຈິງທີ່ໄດ້ລະບຸໄວ້ໃນວັດຖຸປະສົງຂອງພັກຣີພັບບລິກັນ ຄືການຢູ່ຢ່າງສັນຕິ, ປາສະຈາກການແຊກແຊງສິດເສລີພາບ ແລະ ອະທິປະໄຕຂອງປະເທດອື່ນໆ. ຕົວຢ່າງທີ່ຜ່ານມາ, ບັນຫາການກໍ່ຜິດຂອງລັດຖະບານ ສປ ຈີນ ທີ່ໃຊ້ບົດບາດເປັນເຈົ້າມະຫາອຳນາດ, ໃຊ້ເນື້ອທີ່ໃນນ່ານນ້ຳທະເລຈີນ ໃນພາກພື້ນເອເຊຍຕາເວັນອອກສຽງໃຕ້ ຈົນເກີດມີພາວະຮ້ອນທາງດ້ານກອງກຳລັງຂອງພັນທະມິດຣີພັບບລິກັນ. ບໍ່ເທົ່ານັ້ນ, ການແຊກແຊງກິດຈະການພາຍໃນຂອງຈີນໄດ້ເຊື່ອມໂຍງເຂົ້າພົວພັນ ແລະ ຊື້ຈ້າງພັກເດໂມແຄຣັດ ເພື່ອສ້າງຄວາມປັ່ນປ່ວນໃນການເລືອກຕັ້ງປະທານາທິບໍດີຄົນໃໝ່ຂອງສະຫະລັດ, ຈົນເກີດມີບັນຫາການບໍ່ລົງລອຍໃນການເລືອກຕັ້ງຄັ້ງນີ້. ດັ່ງນີ້ຈຶ່ງຂໍໃຫ້ທຸກທ່ານໄດ້ວິໄຈ ແລະ ຊາບວ່າ ເດໂມແຄຣັດ ແລະ ຄອມມູນິດນັ້ນຈະບໍ່ມີຄວາມແຕກຕ່າງກັນແຕ່ຢ່າງໃດ, ມີແຕ່ການປ່ຽນແປງໂສມໜ້າເຂົ້າຫາບົດບາດທາງການເມືອງ, ເສດຖະກິດ ແລະ ສັງຄົມເທົ່ານັ້ນ. ສະຫຼຸບແລ້ວ, ພັກເດໂມແຄຣັດ ແລະ ຄອມມູນິດ ກໍຄືສາຍງານອັນດຽວກັນທີ່ປະກອບພາລະກິດການຮຸກຮານ ແລະ ການສ້າງຄວາມແຕກແຍກໃນສັງຄົມ ທັງສ່ວນຕົວ ແລະ ສ່ວນລວມ, ດັ່ງທີ່ເປັນຢູ່ໃນ ສປປ ລາວ. ພັກສັງຄົມນິຍົມລາວ ກໍຄືພັກປະຊາຊົນປະຕິວັດລາວ ໄດ້ນຳວິທີການທຸກຢ່າງດ້ວຍການວາງແຜນ ທັບມ້າງການຈັດຕັ້ງຂອງຄົນລາວທີ່ປະເທດທີສອງ ແລະ ປະເທດທີສາມ ແລະ ພ້ອມດຽວກັນກໍໄດ້ວາງແຜນສ້າງຄວາມປັ່ນປ່ວນລະຫວ່າງຄົນລາວດ້ວຍກັນ, ສ້າງໃຫ້ມີຄວາມຫວາດລະແວງສົງໄສ, ຂາດຄວາມເຊື່ອໝັ້ນຕໍ່ບຸກຄົນທີ່ໃກ້ຊິດ ແລະ ອື່ນໆ. ນີ້ຄືແຜນການທຳລາຍຄວາມເປັນລາວດ້ວຍກັນ ແທນທີ່ຈະຮັກຊາດ ແລະ ຮັກແຜ່ນດິນ ອັນເປັນສົມບັດອັນລ້ຳຄ່າຂອງລາວ. ດ້ວຍຄວາມນັບຖື ແລະ ຮັກແພງມາຍັງທຸກທ່ານ. ສະບາຍດີ. ອ້າຍຂໍຝາກໄມຕີກັບນ້ອງນີ້.